ທຸກຄົນ ທຸກຄົນ ເຮົາມາຕິດຕາມເບິ່ງ ກົບເຮົາເອົາມາເພາະພັນໃສ່ນີ້ນະ ໃສ່ໂອ່ງນີ້ນະ ໃສ່ຊາມນີ້ນະ. ເຮົາເອົາມາລົງໃສ່ຕອນສວຍນີ້ ເຮົາຂັງໄວ້ປະມານ 2-3 ເດືອນແລ້ວ ເຮົາເອົາມາລົງໃສ່ກັນ ປາກົດວ່າ ມັນໂຄມກັນບໍ່ ທຸກຄົນ? ມັນໂຄມກັນບໍ່? ໂຄມບໍ່ທຸກຄົນ? ໂຄມ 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 ແຕ່ວ່າສາຍຕາຂອງ ເອີ ນີ້ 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 ທຸກຄົນ ນີ້ນະ ນີ້ນະ ເຫັນບໍ່? ເຫັນບໍ່ທຸກຄົນ? ອັນນີ້ມັນໂຕກົບນະ ເຫັນບໍ່? ສອງໂຕມັນໂຄມກັນ ດຽວນີ້ມັນກອດແອວອັນໂຕແມ່ໄວ້ເລີຍ. ໂຕຜູ້ຢູ່ເທິງນີ້ 3 ນິ້ວ ແຕ່ວ່າໂຕແມ່ຢູ່ນີ້ ເຫັນບໍ່? ໂຕແມ່ນະ ຂາມັນຈະມີສີ່ຂາ ໂຕແມ່ຢູ່ລຸ່ມນີ້. ໂອ້ຍ ແຕ່ວ່າຍັງບໍ່ທັນເຫັນໄຂ່ເດ້ທຸກຄົນ. ໃຜມີວິທີບອກຂ້ອຍແດ່. ນີ້ນະ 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 ເຫັນບໍ່? ອັນນີ້ເປັນທ້ອງ ໂຕນີ້ເປັນທ້ອງໂຕແມ່ ເຫັນບໍ່? ທ້ອງໂຕແມ່ ເຫັນບໍ່? ໂອ້ຍ ເມື່ອກີ້ເຫັນມັນໄດ້ຍິນສຽງໂດດຕຸ້ມຕາມ ຕຸ້ມຕາມ. ເກືອອາຫານກໍບໍ່ກິນ ເຫັນບໍ່? ຫົວອາຫານນະທຸກຄົນເອີຍ ເຫັນໄໝ? ເຫັນບໍ່? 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 ເອີ ນີ້ ນີ້ ເຫັນບໍ່? ໂອ້ຍ ເຫັນບໍ່? ອັນນີ້ຊັດເຈນເລີຍ. ເຂົາບອກວ່າບ່ອນທີ່ຈະໃຫ້ມັນໄຂ່ຕ້ອງມີເອົາຫຍ້າໃສ່. ຂ້ອຍກໍໄປຫັກຫຍ້າດອກໄມ້ໃສ່ເດ້ນີ້ ແຕ່ບໍ່ຮູ້ວ່າມັນຊິໄຂ່ຫຼືບໍ່ໄຂ່ທຸກຄົນເອີຍ. ບໍ່ເຫັນ ບໍ່ເຫັນ. ເອົາມຸມນີ້ດີກວ່າເນາະ ມຸມນີ້ເນາະ ເຫັນບໍ່? ເຫັນບໍ່ທຸກຄົນ? ໂອ້ຍ ເຫັນໄໝ? ແจ๋ວເລີຍ ແจ๋ວເລີຍນີ້ ໂອ້ ແจ๋ວເລີຍນີ້ ນີ້. ໂອ້ໂຫ ເອົາເລີຍ ເອົາເລີຍ. ອັນຫວ່າງກີ້ນີ້ຂ້ອຍກໍສ້າງເອຟເຟັກປອມເດ້ ບີບໄຟສາຍແມບໆ ຄືເຮັດຟ້າເຫຼື້ອມນະເນາະ. ຂ້ອຍບີບໄຟສາຍເຮັດແມບໆ ຄືເຮັດຟ້າເຫຼື້ອມນີ້ແຫຼະ ແລະຂ້ອຍກໍຕີຄຸ ຕີຄຸເຫຼັກໃຫ້ມັນດັງຄືສັງກະສີນີ້ ທຸກຄົນເອີຍ. ນີ້ນະ ເຫັນບໍ່ ເຫັນບໍ່? ນີ້ແຫຼະກົບນະ ນີ້ແຫຼະໂຕກົບນະ. ໂຄມກັນແລ້ວ ໂຄມກັນແລ້ວ. ຖືວ່າເຮົາໄດ້ຜົນເດ້ທຸກຄົນ ຖືວ່າເຮົາໄດ້ຜົນບໍ່ເນາະ? ເອີ້ນວ່າຂັ້ນເລີ່ມຕົ້ນເຮົານີ້ ເຮົາໄດ້ຜົນບໍ່? ນີ້ໆ ເອີ ໂຕນີ້ນີ້ ເຫັນບໍ່ ເຫັນບໍ່? ກໍຖືວ່າປະສົບຜົນສຳເລັດໄປແລ້ວເຄິ່ງໜຶ່ງ. ລໍຖ້າແຕ່ວ່າມັນໄຂ່ເບິ່ງ ມື້ອື່ນນີ້ມັນຊິໄຂ່ບໍ່? ດຽວມາຕິດຕາມກັນເບິ່ງເດີທຸກຄົນເດີ. ສຳລັບຄລິບນີ້ກ່ອນນອນກໍມາຢ້ຽມເບິ່ງແບບນີ້ໃຫ້ທຸກຄົນເຫັນເນາະ. ເອົາ ຝາກກົດໄລກົດແຊ ໃຜຢາກແນະນຳກໍແນະນຳມາເດີທຸກຄົນເດີ. ໃຜຮູ້ວິທີເພາະພັນກໍໄດ້.